ໃຈນຳເນາະ ທີ່ເພິ່ນມີທາງຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊ່ອຍທາງນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ ກໍຖືວ່າເປັນບຸນຂອງເພິ່ນນັ້ນແຫຼະ ພີ່ນ້ອງເອີຍ. ຂະໜົມ ໂອ້ ແຊບເດ້ ຂະໜົມນີ້ເດ້. ແຊບບໍ່? ແຊບ. ກ່ອງງາມຊ່ຳຕິ. ໃຈເດີ. ກ່ອງກໍກ່ອງສີຊົມພູໄດ໋ຂ້ອຍ. ແມ່ນ. ໂອ້ ກ່ອງສີຊົມພູ ກ່ອງສີຊົມພູ. ບ່າວໄລກໍຊື້ຖືກໃຈແທ້. ຖືກໃຈເນາະ. ເອົາເນາະ ພີ່ນ້ອງເອີຍ ທັກທາຍກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ. ໂອ້ ຝົນຕົກ ຝົນຕົກ ເຂົ້າມາຄືກັນ. ເອົ້າ ພຸ້ນ ລົດເປັນຫຍັງນະ? ໄປແລ້ວພີ່ນ້ອງເອີຍ ຖາມກໍບໍ່ຕອບຊ້ຳ. ໂອ້ຍເນາະ ເອົາເນາະພີ່ນ້ອງເອີຍ ໂທ້ ຊື້ສີບໍ່ ນ້ອງຫຼ້ານ້ອຍເພິ່ນນີ້ເນາະ. ໄປເຮັດຫຍັງມາເດ້ມື້ນີ້? ບໍ່ໄດ້ເຮັດຫຍັງ ຫາກະແລ້ວອາບນ້ຳ. ບໍ່ແມ່ນນະ ແມ່ນບໍ່? ສະບາຍດີເດີ. ໂດຍ ສະບາຍດີ. ໃສກີ້ນີ້ຄືເຫັນອັນ ຊື້ສີ ຊື້ສີ. ຮູ້ວ່າ ໂອ້ ຄົບຫຼືບໍ່? ຊື້ຈັກຖັງນະ? ສີ່ຖັງ ຍັງບໍ່ມີສີກັດ. ຍັງບໍ່ມີສີກັດ. ແມ່ນ ຊື້ໄວ້ ບໍ່ພໍແຕ່ຊື້ໄວ້. ເບິດຈັກລ້ານນະ? ປີນີ້ນະ 6 ລ້ານ. 6 ລ້ານ. ໂດຍ. ໃສ ເອົາເຂົ້າໃນແລ້ວ. ໂອ້ ຊື້ໄວ້ ຊື້ໄວ້ 6 ລ້ານເນາະ. ຍັງແຕ່ສີກັດ ສີໂຕເຂົາທາກ່ອນ. ໂດຍ ໂດຍ ສີຮອງພື້ນ ບໍ່ແມ່ນບໍ່? ສີໂຕເຂົາທາກ່ອນ. ເອົາສີຂາວຮອງພື້ນ. ແມ່ນ. ຍັງບໍ່ມີສີໂຕນັ້ນເລີຍ ສີຮອງພື້ນນະ. ໂດຍ. ຕ້ອງໃຊ້ສີຮອງພື້ນກ່ອນ ແລ້ວກໍຈັ່ງທາ. ແມ່ນ. ເນາະ. ໂດຍ. ເຮີ ໂອ້ ເອົາ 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 ເອົານຳບໍ່ໄດ້ດອກໂຕນະ. ດີໃຈແລ້ວ. ຂອບໃຈ. ດີໃຈບໍ່? ດີໃຈ ແຕ່ຍັງບໍ່ພໍ. ຍັງບໍ່ພໍເນາະ. ແມ່ນ ວ່າຊິເອົາໄວ້ເງິນ ແຕ່ຢ້ານໝົດ ກໍເລີຍຊື້ໄວ້ກ່ອນ. ໂດຍ ໂດຍ ເອົາ ດີແລ້ວເນາະ ທີ່ຊື້ເປັນສິ່ງເປັນຂອງມາໄວ້ພີ່ນ້ອງເອີຍ. ປະຕູອັນນັ້ນ ອັນນັ້ນ ຊື້ໄປເທື່ອລະເນາະ ໜ້າຕ່າງນະ ປະຕູໜ້າຕ່າງ. ໂດຍ. ເອົ້າ ເຮືອນເຈົ້າຍັງບໍ່ໄດ້ໃຊ້ບໍ່ຊະ? ແຕ່ວ່າໜ້າຕ່າງມັນອັນນັ້ນນັ້ນເດ້ ແບບວ່າມັນ ຄັນຝົນຕົກມັນປຽກໝົດ. ເອີ ມັນພະເຂົ້າ ມັນປຽກ. ແມ່ນ ຍັງແຕ່ບໍ່ມີໂຕນີ້ແຫຼະ ຄັນໂຈນຊິເຂົ້າ ວ່າຊິຊື້ໂຕນີ້ ແຕ່ມັນແພງ. ໂຈນຊິເຂົ້າ ເອີ ຢ້ານໂຈນເຂົ້າ. ໂດຍ. ຊິເປັນຫຍັງ ມີຄົນຢູ່ຢູ່ ມີຄົນຢູ່ຢູ່ ບໍ່ເປັນຫຍັງດອກ. ໂດຍ ໂທ້ເນາະ. ເງິນໂຕເຂົາເຈົ້າໃຫ້ລົງກ່ອນ ກໍເລີຍຊື້ຟຣີ. ເງິນທີ່ທາງຈານລາວເພິ່ນມາມອບໃຫ້ຫັ້ນບໍ່? ໂດຍ. ໂອ້ ໃຫ້ພໍ່ແມ່ ນ້ອງໃຫ້ພໍ່ແມ່ ແລ້ວພໍ່ແມ່ຕັດສິນໃຈວ່າຊິຊື້ສີ. ອໍ ທີແລກນ້ອງກໍວ່າຊິໃຫ້ພໍ່ແມ່. ອໍ ກໍໄດ້ຊື້ສີມາທາເຮືອນເນາະ. ໂດຍ. ດີແລ້ວ ດີແລ້ວພີ່ນ້ອງເອີຍ. ມີເຮືອນງາມໆ ຕ້ອງໃສ່ສີນຳໄດ໋ ມັນຈັ່ງງາມ. ເສຍດາຍຍັງບໍ່ມີສີຂາວ ສີໂຕເຂົາທາກ່ອນ. ຄັນວ່າແບບນັ້ນເຮືອນແລ້ວ ເຮືອນນ້ອງນ້ຳວ່າຊິທາເລີຍ. ໂດຍ. ແຕ່ຍັງບໍ່ມີສີໂຕນັ້ນ. ໄອ້ສີຮອງພື້ນນີ້ຊິປະມານຈັກສອງຖັງນີ້ກໍໜ້າຈະພໍມັ້ງ. ແມ່ນ ຍັງບໍ່ມີ ສີຮອງພື້ນ ຍັງບໍ່ມີໂຕສີຮອງພື້ນ ສີອື່ນນັ້ນ. ແມ່ນ ຊື້ແລ້ວ. ເຈົ້າເອົາສີຫຍັງອະ? ເອົາສີບົວ. ສີບົວ ເອີ ເນາະ ເອົາສີບົວເລີຍພີ່ນ້ອງເອີຍ. ໂດຍ ກຳລັງຜູ້ສາວເນາະ. ໂດຍ. ຕ້ອງເອົາສີບົວແລ້ວພີ່ນ້ອງເອີຍ. ໂດຍ. ຊົມພູ ຊົມພູເນາະ. ຊົມພູຄູ່ໃຈ. ຊົມພູຄູ່ໃຈ ຜູ້ຄຳຄົມກໍມາພີ່ນ້ອງເອີຍ. ມາໝົດ. ຄິດວ່າໄປເສີມສວຍມາ. ບໍ່ແມ່ນບໍ່? ບໍ່. ຄືຈັ່ງວ່າເຫັນລະຜົມລະຫຍັງ ໄປເສີມສວຍມາບໍ່? ອາບນ້ຳຝົນຕົກ. ຄືຈັ່ງວ່າດຽວເບິ່ງ ເອົ້າ ໄປສະຜົມ ໄປຍືດຜົມມາບໍ່ວະ? ບໍ່. ບໍ່ແມ່ນເນາະ. ເອົາເງິນໄປໃຊ້ໄປຍືດຜົມ. ຢ້ານວ່າ. ບໍ່ ຫາກະສະ ຫາກະອາບນ້ຳ. ໂດຍ ໂດຍ. ຊື້ສີ່ຖັງຕິ. ຖັງລະເທົ່າໃດນະ? ຖັງລະລ້ານປາຍ ລ້ານຫ້າ. ຖັງລະລ້ານຫ້າ. ດູແພງອີ່ຫຼີ. ທັງເບິດ 6 ລ້ານ. ແມ່ນ. ແພງເນາະ ຖັງລະລ້ານຫ້າ. ຊື້ໜ້າຕ່າງນັ້ນ 5 ລ້ານ. 5 ລ້ານ. 5 ລ້ານ ເອົາເງິນໂຕພໍ່ນ້ອງອັນນັ້ນນະເດ້ ເຮັດຫ້ອງ ນັ້ນໄປບວກນຳກັນ. ແລ້ວບາດນັ້ນບໍ່ພໍອີກສີ່ກັດ. ບໍ່ພໍສີ່ກັດ. ໂດຍ ຄັນມີສີ່ກັດນີ້ວ່າຊິທາເລີຍ ແຕ່ອັນນີ້ຍັງບໍ່ມີ ກໍເລີຍຕ້ອງຊື້ໄວ້ກ່ອນ. ປະມານສອງຖັງກໍໜ້າຈະພໍສີອັນນັ້ນນະເນາະ. ຖ້າມີກໍຢາກທາເລີຍ ຢາກໄດ້ເຮືອນງາມ. ຢາກໄດ້ເຮືອນງາມເນາະ. ໂດຍ. ເອົາໄວ້ຈັກໜ້ອຍກໍໄດ້ແລ້ວເຮືອນງາມນະ. ແມ່ນ ຍັງບໍ່ໄດ້ແຕ່ສີ່ກັດຫັ້ນແຫຼະ. ໂດຍ ຄັນໄດ້ສີ່ກັດກໍງາມເລີຍ. ໂດຍ ໂດຍ. ແລ້ວນີ້ເຮັດເຮືອນນ້ອງນ້ຳແລ້ວນີ້ກະຊື້ເອົາສີ່ກັດບາດນີ້. ແມ່ນ ຊື້ສີ່ກັດ ໃຊ້ຊິຊື້ປາແດກແປ້ງນົວອີກ. ໂດຍ. ວ່າຊິເອົາໄວ້ເຈັບໄຂ້ແດ່. ໂດຍ ໄປຊິຮູ້ອະນາຄົດຂ້າງໜ້າ. ແມ່ນ ເຮົາຊື້ເບິດກະໂຢເນາະ. ແມ່ນ ມອງບໍ່ເຫັນອະນາຄົດ ບາດເຈັບ. ຊື້ແລ້ວເງິນຕົວພໍ່ນ້ອງເຮັດຫ້ອງນ້ຳ ບວກກັບຕົວນີ້ ເງິນເຮືອນນ້ອງນ້ຳນັ້ນ. ໂດຍ ເຮັດຫ້ອງນ້ຳວ່າຊິເອົາໄວ້ອີກ. ບາດເຈັບໄຂ້ໄດ້ປ່ວຍມາ ແມ່ນ ບາດຂະມັງອີກແລ້ວເນາະ. ຄັນຊື້ແຕ່ສີ່ກັດແຕ່ໝົດ. ຕ້ອງເກັບໄວ້ແຮ່ຕົນແຮ່ໂຕນຳພີ່ນ້ອງ. ແມ່ນ ເຮົາຊິເຄາະຂ້ອນໃສ່ນີ້ກໍບໍ່ໄດ້ພີ່ນ້ອງເອີຍ. ແມ່ນ ຖາມວ່າຄັນຊິຊື້ນີ້ພໍບໍ່? ກໍພໍຢູ່ເນາະ. ໂດຍ ແຕ່ວ່າເຮົາມອງບໍ່ເຫັນອະນາຄົດເຮົາວ່າ ແມ່ນ ເຈັບໄຂ້ໄດ້ປ່ວຍຫັ້ນແຫຼະພີ່ນ້ອງເອີຍ ໃນຄອບໃນຄົວເນາະ. ແມ່ນ ຄັນເຮົາຊິແບບວ່າທຸ່ມໃສ່ແຕ່ສີນີ້ກໍຊິພໍຢູ່ດອກ ແຕ່ເຮົາກໍຕ້ອງແຮ່ຕົນແຮ່ໂຕໄວ້ນຳ. ແມ່ນ ຈັກ 2-3 ລ້ານເນາະ ເຜື່ອໄວ້ແດ່. ຊື້ສີມາ ເພາະວ່າ ໂອ້ຍ ຕື່ນເຊົ້າມາເປັນໄຂ້ລຸກບໍ່ໄດ້. ແມ່ນ ໃຜຊິເອົາເງິນໃສໄປຫາໝໍເນາະ. ແມ່ນ ຕ້ອງຄິດຫຼາຍຢ່າງແດ່ເດ້ພີ່ນ້ອງເອີຍ. ເຮົາຊື້ແຕ່ສີ ບາດເຈັບເປັນມາຊິເອົາເງິນແຕ່ໃສ. ແມ່ນ ແມ່ນ. ເຮົາຕ້ອງເອົາໄວ້ແດ່. ທຸ່ມຊຸ່ມໃສ່ແຕ່ສີຫັ້ນກະ ມັນກໍບໍ່ໄດ້ເນາະ. ແມ່ນ ຕ້ອງເກັບອອມລອມລິບພີ່ນ້ອງເອີຍ ມີເຮົາຈັ່ງຊື້ ໄດ້ມາຊ່ຳນີ້ກໍຖືວ່າ ບຸນແລ້ວ ບຸນແລ້ວ ດີໃຈແລ້ວເນາະ. ຊ່ຳນີ້ນ້ອງກໍດີໃຈແລ້ວ ນ້ອງກໍບໍ່ຄິດບໍ່ຝັນວ່າຊິໄດ້ທາສີເຮືອນໃຫ້ພໍ່ແມ່ ແບບວ່າມີຄົນໃຈດີໃຫ້ແລ້ວເດ້. ເອົາ ມີ ໂດຍ. ມີຫຼາຍຄົນແຖວບ້ານບອກວ່າ ເປັນຫຍັງນ້ອງຄືບໍ່ເກັບເງິນໄວ້ ເງິນໂຕໃຫ້ ນ້ອງບໍ່ຢາກເກັບ. ໂດຍ ຄັນນ້ອງໃຊ້ນັ້ນໃຊ້ເທົ່າໃດກໍໝົດ. ແມ່ນ ແນ່ນອນ ໃຊ້ເທົ່າໃດກໍເບິດ ເງິນນະ ມີເທົ່າໃດກໍເບິດ. ຊິໃຫ້ພໍ່ແມ່. ໂດຍ ດີແລ້ວ ດີແລ້ວ ດີອົກດີໃຈນຳເນາະ. ໂດຍ ທີ່ເພິ່ນມີທາງຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊ່ອຍທາງນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ ກໍຖືວ່າເປັນບຸນຂອງເພິ່ນນັ້ນແຫຼະ ພີ່ນ້ອງເອີຍ. ທາງນ້ອງນ້ຳກະໄດ້ ຄັນຊິເວົ້າກະໄດ້ທັງຍ້ອນນ້ອງຫຼ້ານ້ອຍເພິ່ນໄດ໋ ພີ່ນ້ອງ ເພາະວ່າທາງນ້ອງຫຼ້ານ້ອຍເພິ່ນນີ້ເປັນຜູ້ພາໄປເນາະ. ແມ່ນບໍ່? ແມ່ນ. ເປັນບຸນ ເປັນບຸນທີ່ເຊື່ອມໂຍງຫາກັນນັ້ນແຫຼະ ພີ່ນ້ອງເອີຍ ກໍເລີຍເຮັດໃຫ້ທາງນ້ອງເພິ່ນໄດ້ມີວັນນີ້ ພີ່ນ້ອງເອີຍ. ດີໃຈ. ໂດຍ ຄັນຄືນ້ອງເພິ່ນບໍ່ພາໄປຫານ້ອງນ້ຳ ນ້ອງນ້ຳເພິ່ນກໍອາດຊິບໍ່ມີມື້ນີ້ກໍໄດ້ ພີ່ນ້ອງເອີຍ. ກໍເປັນບຸນຂອງນ້ອງເພິ່ນນຳ ທີ່ເພິ່ນໄດ້ມື້ນີ້ ກໍດີອົກດີໃຈນຳນ້ອງເພິ່ນ ພີ່ນ້ອງເອີຍ. ດີໃຈນຳເນາະ ຊິໄດ້ເຮືອນງາມລະບາດນີ້ ເຮືອນງາມນີ້ກໍຕ້ອງຕິດເພດານນຳເດ້. ເພດານນີ້ບໍ່ມີຫວັງແລ້ວ. ບໍ່ມີຫວັງແລ້ວເນາະ. ໂດຍ ໄດ້ແຕ່ສີນີ້ກໍບຸນແລ້ວ ແຕ່ຍັງບໍ່ຄົບ. ໂດຍ ມີເຮືອນງາມນີ້ຕ້ອງຕິດເພດານນຳ. ແມ່ນ ໃນໃຈກໍຢາກຕິດແລ້ວ ໂດຍ ແຕ່ເຮັດຈັ່ງໃດເງິນບໍ່ພໍ. ໂດຍ ເຮືອນຜູ້ສາວ ຫ້ອງຜູ້ສາວນີ້ຕິດແອນຳ. ແມ່ນ ນະ ຄັນຫ້ອງຜູ້ສາວນີ້ໄດ້ເພດານກໍຄືຊິດີ. ໂດຍ ໄດ້ແຕ່ຫ້ອງດຽວກໍພໍດີໃຈບໍ່? ແມ່ນ ໄດ້ໃຊ້ແຕ່ຫ້ອງດຽວກໍດີໃຈ. ຕິດແນວໃດ ຕິດຫ້ອງດຽວ ຕິດເປັນຢູ່ບໍ່? ບໍ່ເປັນ ບໍ່ເປັນກໍຕ້ອງເປັນ. ບໍ່ເປັນກໍຕ້ອງເປັນເນາະ. ໂດຍ ໂດຍ ຄັນຕິດມັນກໍຕ້ອງໄດ້ຕິດເບິດເນາະ. ແມ່ນ. ຕິດຫ້ອງດຽວຊິໄປຕິດແນວໃດພີ່ນ້ອງເອີຍ. ແມ່ນ ຕ້ອງຕິດເບິດ ບໍ່ໄດ້ແອກໍໄດ້ ຂໍແຄ່ໄດ້ເພດານ. ເອົາພັດລົມກໍໄດ້ເນາະ. ແມ່ນ ບໍ່ຍາກເນາະ ພີ່ນ້ອງເອີຍ. ບໍ່ຍາກ ຂໍແຄ່ມີ. ໂດຍ ໂດຍ ເຮືອນງາມໆ ຕິດເພດານໃສ່ນີ້ກໍ ໂອ້ ເດັ່ນ ໂດດເດັ່ນເລີຍເດ້ ຕິດທາງເລີຍພີ່ນ້ອງເອີຍ. ແມ່ນ. ຈັກປີໄດ້ເຮັດເຮືອນຫຼັງນີ້? ຫຼາຍປີແລ້ວ. ຫຼາຍປີແລ້ວ. ແມ່ນ ຫຼາຍປີ ແຕ່ຫາກະປີນີ້ແຫຼະວ່າຊິໄດ້ທາແປ້ງ ວ່າຊິໄດ້ ແຕ່ງໜ້າ ວ່າຊິໄດ້ທາແປ້ງແຕ່ງໜ້າໃຫ້ເຮືອນບໍ່? ໂດຍ ແຕ່ແຕ່ງຄືຊິບໍ່ຄົບແລ້ວ. ໂດຍ ສີ່ຖັງນີ້ຈັກຊິພໍຫຼືບໍ່ ໄດ້ເຮືອນນ້ອງຫຼ້ານ້ອຍເພິ່ນນີ້ໃຫຍ່ເດ້ພີ່ນ້ອງເອີຍ. ແມ່ນ. ມີຈັກຫ້ອງນີ້ເນາະ? ມີສອງຫ້ອງ. ສອງຫ້ອງ ຄືໃຫຍ່ແທ້? ບໍ່ໄດ້ໃຫຍ່. ປານໃດ ເບິ່ງໃຫຍ່ ແຕ່ເຂົ້າບໍ່ໄດ້ໃຫຍ່ ບໍ່ໄດ້ໃຫຍ່. ໂອ້ ສອງຫ້ອງ ທາງນີ້ຊິກວ້າງກວ່າທາງນີ້ເດ້ນີ້ເນາະ. ໂດຍ. ຍາວທາງນີ້ພີ່ນ້ອງເອີຍ. ເຮືອນຂ້ອຍສາມຫ້ອງສີ່ຫ້ອງ ຄືວ່າບໍ່ໄດ້ຍາວປານນີ້. ອັນນີ້ມັນນ້ອຍ ມັນບໍ່ ຫ້ອງບໍ່ຫຼາຍ ມັນກໍຄືຊິໃຫຍ່. ເຮັດລວງເບິດເລີຍບໍ່? ບໍ່ໄດ້ມີຫ້ອງກັ້ນບໍ່ຢູ່ໃນ? ບໍ່. ບໍ່ມີ. ຫ້ອງກາງນີ້ນະ. ກັ້ນຫ້ອງຢູ່ບໍ່ຢູ່ໃນ? ມີກັ້ນ. ອໍ ຈັກຫ້ອງ? ສອງຫ້ອງ. ອໍ ໂດຍ ເພາະເຮືອນຂ້ອຍບັດ ອັນ ເຮັດລວງເລີຍ ບໍ່ໄດ້ກັ້ນ ວ່າມີເງິນກໍຊິກັ້ນຢູ່ ແຕ່ຄິດຜິດຕະກີ້. ບໍ່ກັ້ນຫ້ອງ. ເພາະວ່າກໍບໍ່ໄດ້ຢູ່ບ້ານເດ້ ໃຫ້ທາງພໍ່ເພິ່ນເບິ່ງໃຫ້ ເພິ່ນກໍບໍ່ຮູ້ ສົ່ງແຕ່ຊົງມາໃຫ້ເພິ່ນ ໃຫ້ເພິ່ນເຮັດໃຫ້ ແລ້ວກໍເຮົາບໍ່ຮູ້ ເພິ່ນກໍບໍ່ຮູ້ ແລະເພິ່ນວ່າເຮັດ ຊ່າງເພິ່ນວ່າເຮັດແນວນັ້ນງາມ ແນວນີ້ງາມ ກໍໄປຕາມເພິ່ນເບິດ. ເຈົ້າຂອງບໍ່ໄດ້ຢູ່ເດ້ ຂ້ອຍເຮັດງານຢູ່ໄທ ຂ້ອຍນະ. ສະບາຍແລ້ວ ພໍ່ນ້ອງທາເອງ. ໂດຍ ບໍ່ໄດ້ເສຍຄ່າຊ່າງເນາະ. ແມ່ນ ຄັນວ່າໄດ້ສີກັນ ແຕ່ວ່າຊິທາເລີຍນີ້ ແຕ່ແລ້ວເຮືອນນ້ອງນ້ຳວ່າຊິທາເລີຍ. ໂດຍ ແຕ່ອັນນີ້ ໄປເບີກກ່ອນບໍ່? ເບີກເຮືອນນ້ອງນ້ຳກ່ອນ ເບີກຄ່າຊ່າງເຮືອນນ້ອງນ້ຳກ່ອນ. ເບີກນຳລຸງໜວດເດີ ແມ່ນບໍ່ວະ? ໜ້າຊິແມ່ນ ເບີກນຳລຸງໜວດກ່ອນເດີ. ບໍ່ເບີກແລ້ວ ບໍ່ເບີກ ເອົາໄວ້ໃຊ້ຈ່າຍອີກ ໄວ້ໃຊ້ຈ່າຍເນາະ. ໂດຍ ໂດຍ ຖ້າປີໜ້າພຸ້ນແຫຼະ. ນັ້ນເດ້ ແລ້ວກະເຮືອນນ້ອງນ້ອຍນີ້ກະວ່າຊິເຮັດເຮືອນຕໍ່ບໍ່ແມ່ນບໍ່? ທາງ ພໍ່ນ້ອງເຮັດບໍ່ໄຫວ ລາວ ເຮັດບໍ່ໄຫວ ລາວອາຍຸຫຼາຍແລ້ວ ລາວບອກວ່າເຮັດບໍ່ໄຫວ. ອໍ ແຕ່ໃຈລາວກໍຢາກເຮັດ ແຕ່ເພິ່ນເຮັດບໍ່ໄຫວ. ຕ້ອງຫາທີມງານນຳແຫຼະເນາະ. ແມ່ນ ເພິ່ນບອກວ່າເມື່ອຍ ແບບວ່າຢາກເຮັດໄຮ່ເຮັດສວນແດ່ ເຮັດສວນຕົ້ນແດ່ເດ້. ໂດຍ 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 ຄັນມີທີມງານຈັກສອງຫຼືສາມຄົນນີ້ງາມເນາະ ເຮັດເຮືອນກໍ່ ແມ່ນ ຊ່ອຍກັນພີ່ນ້ອງ. ອັນນີ້ຄືທາງພໍ່ນ້ອງຫຼານ້ອຍເພິ່ນນີ້ເຮັດຜູ້ດຽວເລີຍເດ້ ຫ້ອງນ້ຳກໍລຸຍຜູ້ດຽວເລີຍພີ່ນ້ອງເອີຍ. ແຕ່ວ່າກໍໄວເດ້ ເຮັດສອງມື້ເຮືອນນ້ອງນ້ຳມັນກໍກໍ່ຂຶ້ນໄດ້ບັກຫຼາຍໆເລີຍພີ່ນ້ອງເອີຍ. ຫາກະ 11 ໂມງມື້ວານນີ້ລາວໄປ. 11 ໂມງໄປຕັ້ງເສົາຕັ້ງຫຍັງໄປ ມື້ນີ້ ມາມື້ນີ້ກໍ່ໄດ້ເຄິ່ງໜຶ່ງແລ້ວ. ກໍ່ໄປໄດ້ເຄິ່ງໜຶ່ງແລ້ວ. ດີ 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 ຝົນນີ້ກໍຕົກ ໄວເດ້ເພິ່ນເຮັດ. ຢູ່ໃນບ້ານນີ້ເພິ່ນບໍ່ໄດ້ມີຊ່າງແບບວ່າເຮັດເຮືອນດິນເຮືອນຫຍັງບໍ່ຊະ? ຄືແບບພໍ່ເຈົ້າເພິ່ນບໍ່ຫາທີມງານເຮັດບໍ່? ເພິ່ນທຳອິດເພິ່ນວ່າຢາກເຮັດ ແຕ່ເພິ່ນຄິດໄປຄິດມາເຮັດແລ້ວເມື່ອຍ ແບບວ່າຢາກເຮັດສວນມັນຕົ້ນແດ່ເດ້ ສວນມັນຕົ້ນກໍຍັງບໍ່ແລ້ວ. ສວນມັນຕົ້ນກໍຍັງບໍ່ແລ້ວ. ໂດຍ ແບບວ່ານ້ອງເຮັດຜູ້ດຽວ ນ້ອງກໍບໍ່ໄຫວເດ້. ໂດຍ ໃສ່ຊິເຮັດເຮືອນແດ່ ເຮັດສວນມັນຕົ້ນແດ່ ແມ່ນ ເພິ່ນກໍ ແມ່ນ ບໍ່ໄຫວ ອາຍຸເພິ່ນກໍຫຼາຍແລ້ວ. ແມ່ນ ໂອ້ ເຮັດສວນນີ້ເມື່ອຍແທ້ໃດ໋ ເຮັດສວນນີ້ ບໍ່ແມ່ນຂອງຄ່ອຍໆໄດ໋ພີ່ນ້ອງເອີຍ. ປູກມັນນີ້ ປູກມັນ ຖອນຫຍ້າມັນ. ແມ່ນ ໂອ້ ປີນີ້ແຮງແຕ່ສອງເທື່ອປູກອີກ ມັນຕາຍ. ມັນຕາຍ ປູກກ່ອນ ແມ່ນ ຕ້ອງປູກອີກເທື່ອໜຶ່ງ. ປູກແຕ່ຫົວປີເພາະມັນຕາຍ. ແມ່ນ ຕ້ອງປູກອີກ ນີ້ຄື ຄັນປູກອີກກໍຕ້ອງໄຖອີກບໍ່ນີ້? ບໍ່ ປູກໄອ້ແຊມຊື່ ໆ. ແມ່ນ ບໍ່ໄຖ ຊິເອົາເງິນແຕ່ໃສມາໄຖ. ແບບວ່າມັນບໍ່ງາມ ໄຖອີກກະ ມັນ ເຮົາຕ້ອງປູກຫຼາຍເດ້. ໂດຍ ປູກອີກ ອັນນີ້ແບບເຮົາປູກບ່ອນໃດທີ່ບໍ່ຕາຍເຮົາກໍບໍ່ປູກ. ໂດຍ ບ່ອນໃດຕາຍເຮົາກໍຕ້ອງປູກ. ໂດຍ ເນາະ ດີແລ້ວ ດີແລ້ວ ເຮືອນເພິ່ນຊິໄດ້ເຮືອນງາມ ມັນໄດ້ມີສີງາມໆ ສີບົວພຸ້ນແຫຼະພີ່ນ້ອງເອີຍ. ທາງນອກວ່າຊິເອົາສີທະເລ. ສີທະເລ. ໂດຍ ບໍ່ເອົາສີຟ້າບໍ່? ສີຟ້າຫັ້ນແຫຼະ. ຍັງ ເພາະວ່າທາງໃນນີ້ເອົາເປັນສີບົວບໍ່? ໂດຍ ສີບົວ ສີຊົມພູຄູ່ໃຈ. ສີຊົມພູຖືກໃຈ. ຄູ່ໃຈ ຄູ່ໃຈບໍ່? ໂດຍ ແຕ່ຍັງບໍ່ຄູ່ແລ້ວ ຍັງຂາດຢູ່. ຍັງຂາດຢູ່ເນາະ. ໂດຍ ຍັງຂາດຄູ່ ຂາດສີ ສີກັດ. ແມ່ນ ສີຊົມພູຄູ່ໃຈ ຄິດວ່າຂາດຄູ່ເນາະ. ຄຳຄົມ. ຄຳຄົມບໍ່? ແມ່ນ. ໂດຍ ໂດຍ ອໍ ເນາະ ຫຼິ້ນນ້ຳລະບາດນີ້. ຝົນນີ້ກໍຕົກຄູ່ມື້ເລີຍ. ມື້ວານນີ້ຕົກແຮງເນາະ ມື້ວານນີ້. ແຮງແທ້ແຮງວ່າ ແລ່ນລົດບໍ່ໄດ້ເລີຍ. ຂີ່ຍົນໝົດຄືນ. ຂີ່ຍົນ ຂ້ອຍກໍຂີ່ຍົນຄືກັນ. ຂີ່ຍົນໝົດຄືນ ຢ້ານ. ຂ້ອຍກໍຂີ່ຍົນສອງຄັນເລີຍ ຂ້ອຍກໍບໍ່ກ້າ ຂ້ອຍກໍຂີ່ຍົນຄືກັນ ຂ້ອຍກໍ. ແມ່ນ. ປິດໂໝດເຄື່ອງບິນພີ່ນ້ອງເອີຍ. ຢ້ານ ຢາກຫຼິ້ນໂທລະສັບກໍຢ້ານ. ໂອ້ ກ່ຽວມີມາບຢູ່ເນາະ ບໍ່ໄຫວເດ້ພີ່ນ້ອງເອີຍ. ຝົນກໍຕົກ ເຊົາເຖີ ຕົກຫຼາຍແລ້ວ. ໄປຊື້ຢູ່ບ້ານດົງ ເພິ່ນໄດ້ສີກິນນີ້ເນາະ. ແມ່ນ ຊື້ຢູ່ບ້ານດົງ. ນ້ອງໄປອັນນັ້ນມື້ວານນີ້ແລ້ວ ເຂົາເພິ່ນສັ່ງເດ້ ສັ່ງ ເພິ່ນບອກວ່າໄປສົ່ງແຕ່ມື້ວານ ບໍ່ໄປສົ່ງ. ແຕ່ຊຸມນ້ອງກໍໄປຖາມອີກ ໄປນຳເອົາເລີຍ ໄປນຳອີກ ໄປນຳ ກໍລາວບອກວ່າ 2 ໂມງ 2 ໂມງມາໄປນຳອີກ ໄປນຳອີກ. ບັດນີ້ໃຫ້ຕາມກົ້ນມາເລີຍບັດນີ້. ແມ່ນ ຕາມກົ້ນເລີຍ ຊຸມນ້ອງມາລະ ໄປນຳອີກເທື່ອໜຶ່ງຈັ່ງໄດ້. ໂດຍ ໄປນຳກໍບໍ່ໄດ້ ໃຈຮ້ອນຂະໜາດເນາະ. ໂດຍ ບຽດຈົນຢາກຫົວ ຈົນລາວນຳກົ້ນມາ. ບຽດນະຢາກຫົວ ແຕ່ຜູ້ຢາກໄດ້ນີ້ແຫຼະ ມັນຊິຢາກຮ້າຍເນາະ. ແມ່ນ ເຮົາບໍ່ຮ້າຍໄດ໋ ເຮົາຢາກໄດ້ຂອງເຂົາເດ້. ບໍ່ໄດ້ ເຮົາ ຂອງເຮົາ ຂອງເຮົາຊື້ເດ້. ແມ່ນ ເຮົາ ເຮົາຈ່າຍເງິນເດ້. ຈະໄດ້ເພິ່ນບໍ່ຂາຍ ຄັນເຮັດໃຈຮ້າຍ. ໂອ້ ເຮົາເຮັດໃຈດີນຳເພິ່ນ ໃຈຮ້າຍ ເຮົາກໍໄປຫາຊື້ຮ້ານໃໝ່. ແຕ່ເຮົາຢາກໄດ້ຮ້ານເພິ່ນ ຢາກໄດ້ຮ້ານເພິ່ນ ຖືກບໍ່? ບໍ່ຖືກແລ້ວ ແບບເພາະວ່າຖາມຫຼາຍຮ້ານແລ້ວບໍ່ມີສີນີ້ເດ້. ອໍ ຕ້ອງສັ່ງ ສັ່ງແລ້ວມາຮອດແລ້ວຊິໃຊ້ຮ້ານບໍ່ໄດ້ເດ້. ເອົາເປັນສີຂອງໄທບໍ່ ຫຼືວ່າສີຫຍັງ? ເພິ່ນບອກວ່າສີນີ້ ສີແບບວ່າສີທົນ ໂຕນີ້ຂອງແທ້. ສີທົນ ເພິ່ນບອກວ່າ ແມ່ນ ສີທຳມະດານະກໍມີ. ອໍ ແຕ່ຢ້ານມັນບໍ່ຕິດ. ລາຄາ 8-9 ແສນນີ້ຕິ? ແມ່ນ. ໂອ້ ລາຄາ 8-9 ແສນນະ ປະມານໄດ້ 2-3 ເດືອນນີ້ກໍເສົ້າໄປແລ້ວ ຄຸໄປແລ້ວ. ແມ່ນ ນັ້ນແຫຼະ ນ້ອງຢ້ານ ກໍເລີຍ ຄັນແລ້ວກໍເຖາະ ຄັນເຮົາໄດ້ທາແລ້ວກໍທາໂຕດີໆໂລດ. ໂດຍ ກະເທີນແລ້ວ. ຢ່າວ່າເຖາະ ແຕ່ເຮືອນຂ້ອຍຍັງບໍ່ໄດ້ທາ ເຮືອນຂ້ອຍກໍຍັງບໍ່ໄດ້ທາຢູ່ ແຕກເບິດລະ. ຄັນເຮົາບໍ່ໄດ້ທາສີ ກ່ອນຊິທານີ້ກໍຕ້ອງໄດ້ໂບກໃໝ່ອີກ ວ່າຈັກເຮືອນຂ້ອຍນີ້. ເຮືອນກໍຄືຄົນຫັ້ນແຫຼະ ຄັນບໍ່ແຕ່ງມັນກໍບໍ່ງາມ. ແມ່ນ ຄືຄົນຫັ້ນແຫຼະເນາະ. ໂດຍ ບໍ່ແຕ່ງໜ້າ ບໍ່ອາບນ້ຳ ມັນກໍບໍ່ງາມ ເຮືອນນີ້ກໍຄືກັນ. ເອົາແຕ່ເພິ່ນຊິເວົ້າບາດນີ້ເນາະ. ແມ່ນ ກໍຄືກັນນັ້ນແຫຼະວ່າເນາະ ຄົນກໍຄັນບໍ່ແຕ່ງ ນ້ຳບໍ່ອາບກໍໂຍ່. ແມ່ນ ບໍ່ທາປາກນີ້ ປາກບໍ່ແດງ ບໍ່ມີແຮງເດີນ. ຫັ້ນ ນີ້ປາກບໍ່ແດງນີ້ ເຮົາໄປໃສກໍບໍ່ມີແຮງ ໃດ໋. ໃຊ້ປາກບໍ່ໄດ້ແດງໄດ໋ມື້ນີ້ ມີແຮງຢູ່ບໍ່? ມີແລ້ວ ມີສີແລ້ວ. ມີສີແຕ່ເນາະ. ໂດຍ ຄຳຄົມເພິ່ນນີ້ບໍ່ໃຫ້ເວົ້າ ພີ່ນ້ອງເອີຍ ໄດ້ດຸດໆ ນ້ອງມັນຫຼາຍເລີຍ ເນາະ. ຕາມຈົນບໍ່ທັນ ຄຳຄົມນີ້ ຄັກໆ. ເອົາ ດີອົກດີໃຈນຳເນາະ ທີ່ຊິມີສີແລ້ວ ພີ່ນ້ອງເອີຍ ຊິໄດ້ເຮືອນງາມໆແລ້ວ. ດຽວ ໂອ້ຍ ຊິຍ່າງໄປເອົາຂະໜົມກໍຄືວ່າຝົນຕົກນະບັດນີ້. ຢາກກິນ ຢາກບໍ່? ຢາກ ຢາກແລ້ວແລ່ນໄປເອົາໄປ. ໂດຍ ຢູ່ໃນຕາລົດເດີ ປະໄວ້ໃນກະຕ່າລົດເພິ່ນ. ມາກິນ ເອົາມາເລີຍ. ກິນບໍ່? ຂະໜົມ ໂອ້ ແຊບເດ້ ຂະໜົມນີ້ເດ້. ແຊບບໍ່? ແຊບ. ກ່ອງງາມຊ້ຳຕິ ກ່ອງກໍກ່ອງສີຊົມພູເດ້ຂ້ອຍ. ແມ່ນ ໂອ້ ກ່ອງສີຊົມພູ ກ່ອງສີຊົມພູ. ບ່າວໄລກໍຊື້ຖືກໃຈແທ້ ຖືກໃຈເນາະ. ນ້ອງຍັງເລືອກສີນີ້ເລີຍ. ແມ່ນບໍ່? ລອງກິນເບິ່ງເດີ. ໂດຍ ຊີມເບິ່ງດູ. ຈັກວ່າງາມແຕ່ກ່ອງບໍ່ຈັກ ຂະໜົມບໍ່ແຊບບໍ່ຈັກ. ແຊບ ແຊບບໍ່? ທັນໄດ້ກິນວ່າແຊບເລີຍ ແມ່ນບໍ່? ແຊບ ແຊບຫຼາຍ. ມີໄສ້ຢູ່ບໍ່? ມີ. ແຊບ ກິນຂະໜົມກໍແຊບ ໄດ້ສີກໍງາມ. ກິນກໍແຊບເນາະມື້ນີ້ເນາະ. ແຊບ ເຮັດຫຍັງກໍແຊບມື້ນີ້. ມື້ນັ້ນແຮງກໍໄດ້ກິນຄຳດຽວເລີຍ. ອາລົມດີ ຂະໜົມບໍ່ຕູນ ອີ່ມເລີຍ ອີ່ມເລີຍ. ໂດຍ ມື້ນັ້ນໂຊກໃຫຍ່ຫຼົ່ນທັບເພິ່ນ ໂດຍ ພີ່ນ້ອງເອີຍ ເຮັດຫຍັງກໍບໍ່ຖືກ ສັ່ນບືນໆລາວໆຢູ່. ແມ່ນ້ອງກໍດີໃຈ ດີໃຈ. ໂດຍ ໃຜຊິຄິດຊິຝັນເນາະວ່າຊິໄດ້ ທັງໆທີ່ບໍ່ຮູ້ຈັກກັນເລີຍໄດ໋ພີ່ນ້ອງເອີຍ. ຈັກເພິ່ນຢູ່ໃສຢູ່ຢາ ແຕ່ວ່າເພິ່ນກໍມອງເຫັນຄວາມດີຂອງນ້ອງເພິ່ນນັ້ນແຫຼະ ທີ່ມີນ້ຳໃຈຊ່ອຍທັງພໍ່ຕູ້ອາລຽ ພີ່ນ້ອງເອີຍ. ກໍຍ້ອນຄວາມດີຂອງນ້ອງເພິ່ນນີ້ແຫຼະ ໂດຍ ຄວາມດີຂອງຄອບຄົວຂອງນ້ອງເພິ່ນ ຂອງນ້ອງເພິ່ນນຳ ພີ່ນ້ອງເອີຍ ທີ່ມີຫຍັງກະເພິ່ນຊ່ອຍທັງພໍ່ຕູ້ອາລຽຕະຫຼອດນະ ພີ່ນ້ອງເອີຍ. ກໍຄືເຫັນທັງລູກພໍ່ຕູ້ອາລຽເພິ່ນກໍມາຢູ່ນີ້ໄດ໋ ພີ່ນ້ອງ ມານັ່ງມາ ເວລາລົມຝົນມານີ້ ເພິ່ນແລ່ນມາຊົນຢູ່ນີ້ເນາະ. ມາຢູ່ເຮືອນນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ. ຍ້ອນຄວາມດີຂອງເພິ່ນ ເພິ່ນຈັ່ງໄດ້ມີວັນນີ້ພີ່ນ້ອງເອີຍ ຈະມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ. ເອົາ ໂອເຄຊະ ທາງຂ້ອຍກໍຊິໄດ້ລ່ຳລາແລ້ວແຫຼະບາດນີ້. ໂດຍ ດີໃຈນຳເດີນ້ອງເດີ. ໂດຍ ເຮືອນງາມໆ ພີ່ນ້ອງເອີຍ ແຕ່ວ່າກໍຍັງບໍ່ໄດ້ທາດອກ ຍັງຂາດສີທາພື້ນເນາະ. ແມ່ນ ຊື້ເອົາໄວ້ກ່ອນ. ໂດຍ ຊື້ໄວ້ກ່ອນ. ໂດຍ ໂອ້ ຊື້ ເງິນນະມັນຢູ່ກັບເຮົາບໍ່ດົນ ບໍ່ດົນໃດ. ແມ່ນ ຊື້ໄວ້ໂລດ. ຢາກໄດ້ຫຍັງໄດ້ຊື້ໄວ້ກ່ອນໂລດ. ແມ່ນ ຕ້ອງຊື້ໄວ້ເທື່ອລະໜ້ອຍ ເຖິງບໍ່ພໍກໍຊື້ຕຸນໄວ້. ແມ່ນ ສິ່ງໃດທີ່ມັນບໍ່ບູດບໍ່ເນົ່າ ເຮົາຕຸນໄວ້. ແມ່ນ ເຊື່ອບໍ່ ຂ້ອຍເຮັດເຮືອນນີ້ ຂ້ອຍສັ່ງໄມ້ນີ້ພໍດີ 3 ປີ ຂ້ອຍຊື້ໄມ້ນະ. ແລ້ວກໍເຮັດເຮືອນມາເພື່ອຊິໄດ້ຢູ່ ພໍດີເປັນ 3 ປີ 6 ປີ ຈຶ່ງໄດ້ເປັນເຮືອນ. ແມ່ນ ມັນບໍ່ແມ່ນງ່າຍ ບໍ່ແມ່ນງ່າຍໆໃດ. ຄັນເຮົາຈົ່ງໄວ້ເງິນນີ້ຈັກໜ້ອຍ ຊື້ນີ້ຊື້ນັ້ນ ເຮົາຕ້ອງສະສົມເທື່ອລະນິດລະໜ້ອຍ. ແມ່ນ ອົດອີ່ຫຼີໄດ໋ ຢູ່ໄທນະ ແທບຊິບໍ່ໄດ້ຊື້ບໍ່ໄດ້ກິນຫຍັງເລີຍ. ບ່າວໄລຢູ່ໃສ ຢູ່ໄທຈັກປີ? ໂອ້ ຢູ່ໄທ 10 ປາຍປີພຸ້ນໃດ໋. ໂອ້ ຫຼາຍປີ. ນ້ອງກໍຢາກໄປຄືກັນ. ຢາກໄປບໍ່? ຢາກໄປຫາເງິນ. ໂດຍ ແຕ່ຄືຊິ ແຕ່ວ່າໄປຊຸມື້ນີ້ມັນກໍດີຢູ່ ເພາະວ່າເຮົາລົງຖືກຕ້ອງ ເຮົາຕ້ອງເຮັດບັດເຮັດຫຍັງລົງ. ລຸ້ນຂ້ອຍລົງແຕ່ກີ້ນີ້ແບບລັກລົງເດ້ ລັກລົງ ລົດຕູ້ນ້ອຍໆນີ້ ໄອ້ອັດກັນເຂົ້າເປັນ 10 ເປັນ 20 ນອນທັບກັນ ນອນລົມຂີ້ແຮ່ກັນໄປ ຂີ້ເຕົ່າກັນໄປນີ້ແຫຼະ ຈົນເພື່ອໄປຮອດໝ່ອງກໍ ໂອ້ ສະຫຼົບ ຜູ້ສະຫຼົບເປັດກໍມີ ອ້ວກແຕກ ອ້ວກແຕກ. ເຮົາເວົ້າຫຼາຍແຮງຍາວພີ່ນ້ອງເອີຍ. ເອົາ ສະບາຍດີເດີ. ໂດຍ ດີໃຈນຳຫຼາຍໆ. ມາ ຂໍໄມແດ່. ເອົາເນາະ ເອົາເນາະ ພີ່ນ້ອງເອີຍ ດີອົກດີໃຈນຳທາງນ້ອງເພິ່ນເນາະ ທີ່ມີຊົງມີສີ ມີທັງຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍເນາະ. ເອົາ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກະລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ ໄປ.